ມື້ນີ້ກະຊິໄດ້ເຂົ້າໄປຢ້ຽມຢາມຄອບຄົວສີ່ແມ່ລູກເນາະພີ່ນ້ອງ ທີ່ວ່າຜົວໄລ່ໜີເນາະພີ່ນ້ອງ. ເທົ່າໃດນະ? 2,360,000. ອ່ານໃຫ້ເບິ່ງຂ້າງໜ້າ. ມີໂຊລາເຊວ ມັນໜັກໂຊລາເຊວ ແລ້ວກະ ໂຊລາເຊວ ໂຄມໄຟ ແລ້ວກໍມາໃສ່ຜ້າ ໂຄມອັນລະ 150,000 ເນາະ ໂຄມເນາະ. ອັນນີ້ກໍແພງເຕີບແລ້ວ ຂອງແທ້ນະພີ່ນ້ອງ. ມີຜ້າ ເຄີຍໃຊ້ແຕ່ຕົວຊາວກວ່າຜ້າ ກະໂຕະໃຫຍ່ ສາກ ບ່ວງ ເກືອບຄົບເລີຍ ເຄື່ອງ. ໂອເຄ ພໍລະກໍຊິເອົາຂອງຂຶ້ນລົດກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ຜ້າຫົ່ມອີກສອງຜືນພີ່ນ້ອງເອີຍ ຍັງບໍ່ພໍກັນມື້ນັ້ນ ອາກາດມັນໜາວຊ່ວງນີ້. ສະບາຍດີເດີເນາະ ພີ່ນ້ອງ ຈະອອກເດີນທາງກ່ອນລະບັດນີ້. ສະບາຍດີ. ໂດຍ ຢູ່ກັນຄົບເບິດເລີຍເນາະມື້ນີ້. ຜູ້ທີ່ແບ່ງອອກບໍ່ເຂົ້ານີ້? ແບ່ງອອກເນາະ. ນອນກັນໄດ້ຢູ່ບໍ່ບັດ? ນອນກັນໄດ້ຢູ່. ໄດ້. ມື້ນີ້ກະມີຂ່າວດີມາເພີ່ມອີກເດີ. ໂດຍ. ກະທາງແມ່ທ່ອນແກ້ວຫັ້ນແຫຼະເດີ. ໂດຍ. ກະໄດ້ຊື້ອັນນ່າ ເປັນຄົກເນາະ ຄົກເຮົາພັດໄດ້ຊື້ມື້ນັ້ນເນາະ. ໂດຍ. ເປັນສາກເນາະ. ໂດຍ. ສາກ ແລ້ວກະເປັນອັນໂຊລາເຊວ ຄືເຈົ້າຢາກໄດ້. ຢາກໄດ້ໂຊລາເຊວ. ເຮົາຊື້ແລ້ວ ດີໃຈບໍ່ເລີຍ? ດີໃຈ. ເຮົາຊື້ໂຊລາເຊວ ແລ້ວກະມີໂຄມເດີ. ໂດຍ. ໂຄມອັນລະ 150,000 ພຸ້ນໃດ໋ ເຮົາຊື້ ຂອງດີຂອງແທ້ບັກໃຫຍ່ໜຶ່ງ. ໂດຍ. ສອງອັນເດີ. ໂດຍ. ສຽມອີກສອງອັນ. ໂດຍ. ມັກຢູ່ບໍ່ສຽມ? ມັກຢູ່. ຜ້າເດ້ຊະ? ຜ້າລະມັກຢູ່. ມັກຢູ່ເນາະ. ໂດຍ. ມີບໍ່ຜ້າ? ບໍ່ ບໍ່ມີ. ບໍ່ມີຜ້າ. ໂດຍ. ໂອ້ ບໍ່ມີຮອດດ້າມພີ່ນ້ອງນີ້. ບໍ່. ບໍ່ມີຮອດດ້າມ ແຕ່ຊື້ໃຫ້ແລ້ວເດີອັນໜຶ່ງເດີ. ໂດຍ. ໂອ້ ມີແຮງຂຶ້ນແລ້ວບໍ່ ໄດ້ມີເຂົ້າກິນນັ້ນນີ້? ມີແຮງແລ້ວ ດີໃຈອ້າຍເອີຍ. ມີເຄື່ອງ ມີເຂົ້າກິນ. ມີແຮງຂຶ້ນເນາະ. ມີແຮງຂຶ້ນ. ຢາກໄດ້ ມີແຮງແລ້ວ. ມີແຮງແລ້ວ ຢາກໄດ້ເນາະ. ໂດຍ. ສົມໃຈແລ້ວຫວາ? ໂດຍ. ສົມໃຈເຮົາຢາກໄດ້ແລ້ວຫວາ? ດີໃຈແລ້ວ. ມາລູກເອົາກໍອ້າຍ. ໂດຍ ໂດຍ ໂດຍ. ດີໃຈນຳຄືກັນເດີ. ໂດຍ. ດີໃຈນຳທຸກຄົນເດີ. ແລງຊິອອກຫາເຫຍື່ອຂຽດບໍ່ແລະ? ໄດ້ໂຄມໃໝ່. ຄັນກໍໄດ້ກໍເຈົ້າໄປແຫຼະ ລູກຂ້ອຍບໍ່ຍາກ. ລູກໄກ ລູກເຈົ້າໄປ. ໂດຍ. ບໍ່ແມ່ນຂ້ອຍໄປ. ບໍ່ ຂ້ອຍວ່າບໍ່ໄດ້ໄປນຳລູກໄປ. ບໍ່ ຄຳໄດ້ແຫຼະ ອັນ ຄັນໄດ້ກໍມື້ແລງກໍຂ້ອຍໄປ. ນັ້ນແຫຼະ ຖືກຕ້ອງແຫຼະ ມື້ນັ້ນວ່າຂ້ອຍໄປເນາະ. ໂດຍ. ເຈົ້າວ່າເຈົ້າໄປ ຂ້ອຍບໍ່ໄດ້ໄປນຳເຈົ້າດອກ. ບໍ່ ຂໍໂທດເດີ. ໂອເຄ ພີ່ນ້ອງ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກະຊິໄດ້ເຂົ້າໄປຢ້ຽມຢາມຄອບຄົວສີ່ແມ່ລູກເນາະ ພີ່ນ້ອງ ທີ່ວ່າຜົວໄລ່ໜີເນາະ ພີ່ນ້ອງ. ຫຼັງຈາກທີ່ມື້ວານນີ້ເຮົາບໍ່ໄດ້ເຂົ້າໄປຫາເພິ່ນເນາະ ກໍວ່າ ເພາະວ່າຄາວຽກເນາະ ຄາວຽກທາງອັນ ຂຶ້ນເຮືອນນ້ອງລິນດາກັນຍາແດ່ເນາະ ແລ້ວກະພາອັນນ່າ ໝໍນ້ອຍໄປຫາໝໍນຳແດ່ ພີ່ນ້ອງເອີຍ. ອາການບໍ່ ກ່ຽວກັບໂລກຫົວໃຈເມື່ອຍເນາະ ເພິ່ນວ່າ ກໍເລີຍພາເພິ່ນໄປຫາໝໍແດ່ ກໍເລີຍບໍ່ໄດ້ທັນໄດ້ເຂົ້າໄປເນາະ. ແລກໆກໍວ່າຊິເຂົ້າໄປມື້ວານນີ້ແຫຼະ ພີ່ນ້ອງເອີຍ ແຕ່ມື້ນີ້ກໍໄດ້ໂອກາດ ອັນ ເຂົ້າໄປກໍຊິຊື້ເຄື່ອງໃຊ້ໄປໃຫ້ເພິ່ນ ພີ່ນ້ອງເອີຍເນາະ. ກໍເປັນຈຸດປະສົງຂອງທາງຜູ້ໃຫຍ່ເນາະ ກໍຄືທາງອັນແມ່ທ່ອນແກ້ວ ພີ່ນ້ອງເອີຍເນາະ. ມື້ນັ້ນບໍ່ທັນໄດ້ເລີຍເນາະ ບໍ່ຫຼາຍ. ໂດຍ ກໍຊິຊື້ ມື້ນັ້ນເຮົາຊື້ແລ້ວລະຄຸ ກໍເອົາໄປອີກກໍໄດ້ ເພາະວ່າລູກເພິ່ນສີ່ຄົນເນາະ ໄປອີກຄຸໜຶ່ງ. ເອົາເຄື່ອງໃຊ້ໃຫ້ເພິ່ນກ່ອນ ພີ່ນ້ອງເອີຍ. ກະໂຕກກໍນີ້ເດີ ທີ່ມັນມີຕີນນະນີ້. ເອົາມາໃບໃຫຍ່. ເອົາໃບໜຶ່ງຫຼືສອງບໍ່ລະ? ເອົາໂຕນັ້ນແຫຼະ ເອົາໃບໜຶ່ງ. ກະໂຕກ ແລ້ວກະຖ້ວຍເນາະ. ເພິ່ນບໍ່ມີຖ້ວຍໃຊ້ ພີ່ນ້ອງເອີຍ. ມື້ນັ້ນກໍບໍ່ໄດ້ຊື້ດອກ. ເອົາອັນນີ້ ເອົາສອງແພັກ ໂອ້ຍ ຕະກ້າເຄື່ອງເອົາບໍ່? ຫຶ? ເຄື່ອງເອົາບໍ່? ເອີ ເອົາເຂົ້າມາກັບຕະກ້າເຄື່ອງກໍໄດ້. ສອງໜ່ວຍເນາະ. ເອົາມາໃສ່ ສິ້ນເອົາສາມຜືນກໍໄດ້ເນາະ ພໍດີລູກ ເຜື່ອລູກສາວເພິ່ນຄົນໃຫຍ່ນຳແດ່ພີ່ນ້ອງເອີຍ ເພາະວ່າເບິດກະໂຕເພິ່ນກໍມີສິ້ນຂາດໆເນາະ ມື້ນັ້ນກໍຊື້ບໍ່ໄດ້ຄົບປານໃດ. ເອົາອັນນີ້ນຳບໍ່ລະ? ຮະ? ມື້ນັ້ນບໍ່ທັນໄດ້. ເອີ ດຽວຊິຊື້ມື້ໜ້າເບິ່ງ. ພໍ່ແພຕຸ້ມໃຫ້ບໍ່? ລະຜືນໜຶ່ງສອງຜືນ. ເອີ ພໍ່ແພ ເອີ ພໍ່ແພນຳແຫຼະ ເອົາພໍ່ແພສອງຜືນ. ເອີ ພໍໄດ້ມີເງິນອາບນ້ຳກໍບໍ່ມີແລ້ວ. ຄືຊິບໍ່ມີແພດອກເນາະ. ບໍ່ມີດອກ. ທັງລູກສາວທັງຫຍັງເພິ່ນເນາະ. ແມ່ນແຫຼະພີ່ນ້ອງ. ເອີ ບໍ່ມີຜູ້ຊື້. ມີຄົກສາກທີ່ເຮົາບໍ່ທັນໄດ້ໄດ້ເນາະ ກັບຖ້ວຍ ແລ້ວກະເອົາບ່ວງນຳແດ່ຈັກ ອັນນ່າ ໂລໜຶ່ງກໍໄດ້ ບ່ວງ. ພີ່ນ້ອງເອີຍ ບ່ວງໂລໜຶ່ງ ຕະກ້າອັນໜຶ່ງເນາະ. ໃຫ້ສອງອັນ. ຮະ? ໃຫ້ສອງອັນ. ເພາະມັນບໍ່ປົນກັນມາໄດ້ຫຼາຍຄົນ. ເອີ ອັນເທົ່າໃດຕະກ້ານະ? ຕົວໃຫຍ່ນະ 60. ເອົາ 60 ເນາະ. ອັນນັ້ນ ສຽມແດ່ ເອົາຈັກດວງສຽມແດ່ບໍ່ລະ? ສຽມນີ້ເບິ່ງ ເອົາສອງດວງກໍໄດ້ ເພື່ອນ້ອງໆເພິ່ນໄປຫາຂຸດຂຽດ ພີ່ນ້ອງ ໄປຫາຢູ່ຫາກິນ ພີ່ນ້ອງເອີຍ. ບໍ່ລະ ເອົາບໍ່ໃນຜັກ ເອົາໄປໃຫ້ເຂົາກັບບົວ. ເອີ ໃນຜັກ. ເອີ ໃນຜັກກັບບົວ ເຂົາໄດ້ຜັກ. ຍັງ ຕົວໜ້າພາກ່ອນ ເພາະວ່າເພິ່ນຍັງບໍ່ທັນໄດ້ມີດິນເນາະ ຍັງບໍ່ທັນໄດ້ມີດິນເປັນຂອງເຈົ້າຂອງຢູ່ ພີ່ນ້ອງເອີຍເນາະ ຍັງບໍ່ມີງົບປະມານຊື້ດິນຢູ່. ແລ້ວກໍຊິໃຫ້ເພິ່ນຈົດລາຍລະອຽດເດີ ຈົດແຕ່ລະອັນເນາະ ຈົດແຕ່ລະອັນ ເຮັດບິນມາຄືເກົ່າ ພີ່ນ້ອງເອີຍ. ມີເສື້ອຜ້າເດ້ ພໍຫຼືບໍ່? ເສື້ອຜ້າ ເສື້ອນີ້ໜ້າຈະໂຈະກ່ອນ ພີ່ນ້ອງ. ມື້ໜ້າກໍຊື້ຄົນລະຊຸດເດ້ເນາະ ຄົນລະໂຕ. ເອົາໄວ້ມື້ໜ້າ ຖ້າເກີດວ່າ ອັນ ມີງົບເພີ່ມເຂົ້າມາ ຈັ່ງຊິຊື້ເພີ່ມອີກເສື້ອກັນ ພີ່ນ້ອງເອີຍ. ກັງເອົາບໍ່? ກັງຫ້ອຍເຄື່ອງ. ເອີ ມື້ໜ້າບໍ່ທັນໄດ້ມີກັງນະເນາະ. ເອົາກັງໃຫ້ເພິ່ນແດ່. ກັງຊຸດເທົ່າໃດນີ້ຮະ? 25,000. 25,000 ນັ້ນນີ້. ແມ່ນ. ສີ່ອັນແສນໜຶ່ງ. ສີ່ອັນແສນໜຶ່ງເນາະ. ເອີ ລົດໃຫ້ພີ່ນ້ອງ ຄືປະເພດເກີບເປັນຫຍັງກໍໄດ້ຊື້ໃຫ້ເພິ່ນເບິດລະມື້ນະພີ່ນ້ອງ. ມື້ນີ້ກະຊິຊື້ສິ່ງທີ່ເພິ່ນບໍ່ມີເນາະ ເພີ່ມອີກມື້ນີ້ ກໍໜ້າຈະເປັນຄົກສາກ ແລ້ວກະໂຕກ ແລ້ວກະຜ້າຂົນນົງຂົນໜູນີ້ແຫຼະພີ່ນ້ອງເອີຍ. ຄຸເນາະ ຕະກ້າໃສ່ອັນນີ້ ຖ້ວຍໄດ້ແລ້ວ ບ່ວງ ບ່ວງເອົາມາ ບ່ວງ. ຄົກກັບສາກເນາະ ໂຊລາເຊວ ໂຊລາເຊວນະ ຊ້ຳນີ້ແຫຼະ. ໂຊລາເຊວອັນດຽວກໍໄດ້. ເອົາອັນໜຶ່ງ ພໍດີແຫຼະ. ເອີ ຜ້າອັນໜຶ່ງ ຄົກພໍດີໃຫຍ່ ແມ່ນນີ້ ໂຄມ. ເອີ ໂຄມ ອັນນີ້ນະ. ເອີ ພໍດີເພິ່ນວ່າເພິ່ນຢາກໄດ້ໂຄມເລີຍ. ຄັນໂຕນ້ອຍໆນະມັນມີຢູ່. ໂອເຄ ເອົາຢ່າງດີນີ້ແຫຼະ. ເອົາຢ່າງດີອັນນີ້ 150,000 ອັນໜຶ່ງນະ ອັນນີ້ ອັນໜຶ່ງນະ. ໂອເຄ ແພງ ຜົມແມ່ນວ່າຄັນໂຕ 20 ກວ່າພັນລະໂຕແບບທຳມະດາ. ອໍ ໂອເຄຖ້າ. ເອີ ແຕ່ອັນນີ້ນະ ລຸ້ນນີ້ນະມັນຊິ ເພາະວ່າຊຸມເພິ່ນມັກໄປຫາເຍືອງຂຽດ ບໍ່ມີຫຍັງເລີຍນະພີ່ນ້ອງ ຫາຢູ່ຫາກິນຢູ່ໃນຊົນນະບົດບ້ານນອກ. 500,000 ອັນນີ້ນະ ຊ້ຳວ່າມັນຂາຍ. 500,000 ເນາະ. ເອີ 500,000. ຂຽນລາຍການມາເລີຍຊະ. ເອີ ໂອເຄ ສ່ຳນີ້ແຫຼະ. ເອົາຫຍັງອີກ? ປະມານນີ້ແຫຼະ ລອບໜ້າຈະໄດ້ຊື້ເຂົ້າໄປໃໝ່ອີກທີໜຶ່ງ. ເພາະວ່າ ອັນ ເຮົາຊິຊື້ພໍເພິ່ນ ອັນ ໄດ້ໃຊ້ບັນເທົາທຸກຊົ່ວຄາວກ່ອນ ແລະທີ່ເຫຼືອເຮົາກໍຊິໄດ້ເກັບໄວ້ສົມທົບເພື່ອໄດ້ຊື້ໄມ້ຊື້ຕອກໃຫ້ເພິ່ນ ພີ່ນ້ອງເອີຍເນາະ ເພື່ອໄດ້ເຮັດເຮືອນເຮັດຊານໃຫ້ເພິ່ນເນາະ. ມື້ນີ້ກະທາງ ອັນ ສາວວັນກັບບ່າວແກ້ວກໍມາ ສະບາຍດີເດີ ຊິໄປນຳກັນອີກເນາະ. ລອງໃຫ້ເພິ່ນຈົດລາຍການມາ ພີ່ນ້ອງເອີຍ ລາຍການຂອງມື້ນີ້ເນາະ. ພີ່ນ້ອງເອີຍ ຜ້າຫົ່ມຕຸ້ມນີ້ເນາະ ເອົາອີກຜືນລະ ຜືນເທົ່າໃດນະ? ຜືນລະ 110,000 ອະ. ເອີ ເອົາສອງຜືນ. ເອີ ບໍ່ໄດ້ ແນວຈຳເປັນ ພີ່ນ້ອງເອີຍ. ມື້ໜ້າຊື້ໃຫ້ເພິ່ນແຄ່ສອງຜືນບໍ່ພໍກັນ ພີ່ນ້ອງ ຊິເອົາຊື້ເພີ່ມອີກສອງຜືນເນາະ. ຜ້າຫົ່ມ ຜ້າກໍມີເດ້ ພີ່ນ້ອງເອີຍ. ບາງຄົນຄືຊິບໍ່ມີຜ້າໃສ່. ເອົາໄດ້ມື້ນະ. ຮະ? ມຸ້ງບໍ່ທັນໄດ້ເອົາດອກມື້ນະ. ບໍ່ມີມຸ້ງບໍ່? ສະນັ້ນກະ ມີ ເອີ ເອົາແລ້ວ ເອົາແລ້ວ ຈຳໄດ້ຢູ່. ເອົາບໍ່? ອົາດ່າງດຽວ ພໍດີວັນນີ້ມັນຄົບກັນສີ່ຄົນ ເຂົາບໍ່ມີບ່ອນນອນຊ້ຳນະ ເຮືອນນ້ອຍໆໜຶ່ງ. ອັນນ່າ ເທົ່າໃດນະ? 2,360,000. ອ່ານໃຫ້ເບິ່ງຂ້າງໜ້າ. ມີໂຊລາເຊວ ມັນໜັກໂຊລາເຊວ ແລ້ວກະອີ່ຫຍັງເຂົາຂຽນນີ້ ໂຊລາເຊວ ໂຄມໄຟ ແລ້ວກໍມາໃສ່ຜ້າ ໂຄມອັນລະ 150,000 ເນາະ ໂຄມເນາະ. ອັນນີ້ກໍແພງເຕີບແລ້ວ ຂອງແທ້ນີ້ພີ່ນ້ອງ. ເຮົາກໍຍັງບໍ່ເຄີຍໃຊ້ ຜ້າ ເຄີຍໃຊ້ແຕ່ຕົວຊາວກວ່າພັນ ກະໂຕະໃຫຍ່ ສາກ ບ່ວງ ເກືອບຄົບເລີຍ ເຄື່ອງ ຖ້ວຍ ບ່ວງ ຄົກ ສາກເນາະ ຄຸ ນີ້ພີ່ນ້ອງ ໃນລາຍການ ສາກ ໂຄມ ຄົກ ຄຸເນາະ ຜ້າຫົ່ມ ຜ້າຂົນໜູ ຜ້າຫົ່ມສອງຜືນເນາະ ກະໂຕກໃຫຍ່ອີກ ໂຕໃຫຍ່ໜຶ່ງ ໂຕນີ້ເປັນໂຕໃຫຍ່ເລີຍ ສຽມ ສິ້ນ ສິ້ນເນາະ ສິ້ນນຳສາມຜືນເນາະ. ແມ່ນ ທັງເບິດເທົ່າໃດນະ? 2 ລ້ານ. ອັນນີ້ນະເຈ້ເພິ່ນເດີ ໂຕມັນໄດ້ມັນກັບເກົ່າແລ້ວເພິ່ນເອົາຝາກມາໃຫ້ເຂົາ. ໂອ້ ທາງເຈົ້າຂອງຮ້ານຄ້ານີ້ບໍ່? ເຈົ້າ. ຝາກໄປໃຫ້ເຂົານຳເນາະ. ເຈົ້າ ຝາກໄປໃຫ້ນ້ອງ. ໂອ້ ເບິ່ງດູ ເພິ່ນມາຊື້ ໂຊດູ ໂອ້ ງາມເລີຍເນາະ ພີ່ນ້ອງເອີຍ. ນິວ ອັນນີ້ກໍຄືທາງເຈົ້າຂອງຮ້ານເພິ່ນເນາະ ດຽວຊິບອກໃຫ້ເດີ ຊິບອກເພິ່ນໃຫ້. ເອົາ ກົບນຳແດ່ພີ່ນ້ອງເອີຍ. ເອົາ ບາດນີ້ຊິໄດ້ຈ່າຍເງິນເພິ່ນ 2 ລ້ານ 2 ລ້ານ. ອັນນີ້ງົບປະມານເພິ່ນໃຫ້ມາຢູ່ 200 ພີ່ນ້ອງເອີຍ. ມັນຖືກຢູ່ ອັນ 100 ກະ 2,100,000 ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ທັງເບິດ 2,360,000 ກີບ. ເອົາ ເນາະ ນີ້ ຖອດອອກມາເບິດເລີຍ. 2 ລ້ານ 2,360,000 360,000 ເນາະ. ເບິ່ງ 350,000 ຍັງ 10,000 ທອນ 10,000 ເນາະ. ນີ້ພີ່ນ້ອງເອີຍ ບິນ 2,360,000. ໂອເຄ ຂອບໃຈເດີ. ໂອເຄ ພໍລະກໍຊິເອົາຂອງຂຶ້ນລົດກ່ອນພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຜ້າຫົ່ມອີກສອງຜືນພີ່ນ້ອງເອີຍ ຍັງບໍ່ພໍກັນມື້ນັ້ນ ອາກາດມັນໜາວຊ່ວງນີ້. ສະບາຍດີເດີເນາະ. ພີ່ນ້ອງ ຈະອອກເດີນທາງກ່ອນລະບັດນີ້ ໄປຢ້ຽມໄປຢາມເພິ່ນກ່ອນ. ເອົາ ໂອເຄ ພີ່ນ້ອງເອີຍ ອັນນ່າ ໄປຕິດຕາມກັນຢູ່ບ້ານເພິ່ນເລີຍເນາະພີ່ນ້ອງເນາະ. ທາງບ່າວຫຼ້າກໍຊິໄດ້ອອກເດີນທາງໄປພົບພໍ້ກັບເພິ່ນເນາະ. ກ່ອນຊິອອກໄປກໍຊິໄດ້ຊື້ອັນນ່າ ເປັນປີ້ງໄກ່ອີ່ຫຍັງໄປຝາກເພິ່ນກ່ອນພີ່ນ້ອງເອີຍ. ເອົາ ດຽວຊິໄປແວະເອົາປີ້ງໄກ່ກ່ອນພີ່ນ້ອງເອີຍ. ຕັດພາບມາຢູ່ທາງຮ້ານຄ້າພີ່ນ້ອງເອີຍ ຊື້ປີ້ງໄກ່ ປີ້ງເທົ່າໃດນີ້ຮະ? ປີ້ງປາ 15 ປີ້ງປາ 15 ເນາະ. ປີ້ງໄກ່ເດ້? 10,000 10,000 ນີ້ 10,000 ປີ້ງປາປີ້ງຕັບນັ້ນແຫຼະເນາະ. ເອົາ ແລ້ວກໍເອົານີ້ 10 ຄືກັນບໍ່? 10 ເອົາ ສີ່ປີ້ງພີ່ນ້ອງເອີຍ. ລູກເພິ່ນຫຼາຍ ເບິ່ງ ເອົາໝາກຖົ່ວກັບໝາກແຕງ ຢ່າງລະມັດເນາະ. ຢ່າງລະມັດບໍ່? ອ່າຮະ ເອົາໄປຝາກເພິ່ນກ່ອນພີ່ນ້ອງເອີຍ. 60 ເນາະ. ນີ້ພີ່ນ້ອງເອີຍ ດຽວຊິຊື້ໄປຝາກເພິ່ນເນາະ. ເອົາ ໂອເຄພີ່ນ້ອງເອີຍ ເຮົາຊິອອກເດີນທາງໄປພົບພໍ້ກັນຢູ່ພຸ້ນເລີຍເນາະ. ເອົາ ຝາກໄປນຳແດ່. ເອົາ ໂອເຄພີ່ນ້ອງເອີຍເນາະ ທາງວາລະກະເດີນທາງມາຮອດເຮືອນຊານເພິ່ນແລ້ວພີ່ນ້ອງເນາະ. ອັນນີ້ກະຊິມາມອບເຂົ້າຂອງໃຫ້ເພິ່ນພີ່ນ້ອງເອີຍນະເນາະ. ຫຼັງຈາກທີ່ວ່າທາງອັນຜູ້ໃຫຍ່ໃຈດີເພິ່ນເຫັນເນາະ ຄືທາງແມ່ແກ້ວເນາະ ຫຼືວ່າທາງແມ່ທ່ອນແກ້ວພີ່ນ້ອງເອີຍເນາະ ເພິ່ນກໍໄດ້ຝາກເງິນສົມທົບເຂົ້າມາອັນ 200 ໂດລາເນາະ ເພື່ອຊື້ເຄື່ອງຂອງທີ່ມັນຂາດເນາະ. ໂອ້ ສະບາຍດີ. ສະບາຍດີ. ໂດຍ ຢູ່ກັນຄົບເບິດເລີຍເນາະມື້ນີ້. ບໍ່ໄດ້ແບ່ງອອກບໍ່ເຂົ້ານີ້? ໂດຍ ແບ່ງອອກເນາະ. ນອນກັນໄດ້ຢູ່ບໍ່ບັດ? ນອນກັນໄດ້ຢູ່. ໄດ້. ມີໝານ້ອຍນຳແດ່ເນາະ. ໂດຍ. ອັນມື້ນີ້ຫາ ອັນນັ້ນເດີ ຊື້ເຂົ້າຂອງມາເພີ່ມໃຫ້ອີກເດີ. ໂດຍ. ກໍເປັນສິ້ນນີ້ສາມຜືນ ເຮົາຊື້ມາໃຫ້ເດີ. ບໍ່ ມັນສອງຜືນ. ຮະ? ສອງຜືນ. ບໍ່ ຂ້ອຍຊື້ມາໃໝ່ໃຫ້ອີກແລ້ວນີ້. ໂດຍ. ສາມຜືນ. ໂດຍ ຂອບໃຈ. ເອີ ຂ້ອຍຊື້ມາໃຫ້ອີກສາມຜືນ. ສະບາຍດີ ເປັນຈັ່ງໃດ? ສະບາຍດີ ສະບາຍດີ. ໂດຍ ສະບາຍດີນ້ອງ. ສະບາຍດີ. ໂດຍ ມື້ນີ້ກະມີຂ່າວດີມາເພີ່ມອີກເດີ. ໂດຍ. ກະທາງແມ່ທ່ອນແກ້ວຫັ້ນແຫຼະເດີ. ໂດຍ. ກະໄດ້ຊື້ອັນນ່າ ເປັນຄົກເນາະ ຄົກເຮົາພັດໄດ້ຊື້ມື້ນັ້ນເນາະ. ໂດຍ. ເປັນສາກເນາະ. ໂດຍ. ສາກ ແລ້ວກະເປັນອັນ ອີຫຍັງວະ ໂຊລາເຊວ ຄືເຈົ້າຢາກໄດ້. ຢາກໄດ້ໂຊລາເຊວ. ເຮົາຊື້ແລ້ວ ດີໃຈບໍ່ເລີຍ? ດີໃຈ. ເຮົາຊື້ໂຊລາເຊວ ແລ້ວກະມີໂຄມເດີ. ໂດຍ. ໂຄມອັນລະ 150,000 ພຸ້ນໃດ໋ ເຮົາຊື້ ຂອງດີ ໂດຍ ຂອງແທ້ບັກໃຫຍ່ໜຶ່ງ. ໂດຍ. ສອງອັນເດີ. ໂດຍ. ສຽມອີກສອງອັນ. ໂດຍ. ມັກຢູ່ບໍ່ສຽມ? ມັກຢູ່. ພ້າເດ້ຊະ? ພ້າລະມັກຢູ່. ມັກເນາະ. ໂດຍ. ມີບໍ່ພ້າ? ບໍ່ ບໍ່ມີ. ບໍ່ມີພ້າ. ໂດຍ. ໂອ້ ບໍ່ມີຮອດດ້າມພີ່ນ້ອງນີ້. ບໍ່ ບໍ່ມີຮອດດ້າມ ແຕ່ຊື້ໃຫ້ແລ້ວເດີອັນໜຶ່ງເດີ. ໂດຍ. ໂອ້ ພີ່ນ້ອງເອີຍ ບໍ່ລະກໍຊື້ໃຫ້ເພິ່ນພໍດີເລີຍ. ພັນກັບຫຍັງກັນນີ້ຫາ? ຜ້າຂ້ອຍໃຫ້. ຫຶ? ອໍ ຜ້າເຈົ້າຊິໃຫ້ຂ້ອຍ. ພໍ່ຂ້ອຍກໍໃຫ້. ອໍ ຜ້າພໍ່ເຈົ້າໃຫ້ ແຕ່ແລກໆເນາະພີ່ນ້ອງ ຄືວ່າຜ້າຂ້ອຍໃຫ້ ເພາະວ່າ ເອົ້າ ນີ້ຄືວ່າຂ້ອຍຊື້ມາໃໝ່ໃຫ້ເຈົ້າ ອັນໃໝ່ໆເດີ. ໂດຍ. ນີ້ພີ່ນ້ອງ ຜ້າເພິ່ນ ໂອ້ ນີ້ ແລ້ວກະມີມື້ນີ້ຫາ ສິ່ງທີ່ເຈົ້າຢາກໄດ້ທີ່ສຸດກະໂຊລາເຊວແມ່ນບໍ່? ໂດຍ. ໄດ້ແລ້ວອັນໜຶ່ງເດີ. ໂດຍ ຂອບໃຈ. ອັນນີ້ກະເປັນອັນຂອງແມ່ທ່ອນແກ້ວເດີ. ໂດຍ. ເພິ່ນນັ້ນຝາກມາໃຫ້ 200 ໂດລາ. ໂດຍ. ກະພໍດີເປັນ 4 ລ້ານເນາະ. ໂດຍ. 4 ລ້ານ 2 ແສນກັບອີກ 50 ພັນ. ໂດຍ. ເດີ. ໂດຍ. ແລະ ວາລາກໍໄດ້ຊື້ອັນນ່າ ເຄື່ອງຂອງຫັ້ນເນາະ. ໂດຍ. ເປັນອັນນ່າ ຜ້າຫົ່ມກໍສອງຜືນເນາະ. ໂດຍ. ຜ້າຫົ່ມສອງຜືນເດີ. ໂດຍ. ຢ້ານຊຸມເຈົ້າໜາວນີ້ ຜ້າຫົ່ມກໍຂາມື້ນັ້ນຢ້ານບໍ່ພໍກັນເນາະ. ໂດຍ. ແລະກະເປັນອັນ ກັງແຂນເສື້ອຜ້ານຳເດີ. ໂດຍ. ຕະກ້າໃສ່ເສື້ອຜ້ານຳແດ່. ໂດຍ. ເນາະ ແລ້ວກໍຄຸເພີ່ມອີກເດີ. ໂດຍ. ຢ້ານອັນນ່າ ຊຸມເຈົ້າຢາກຫາບນ້ຳຫາບຫຍັງເນາະ. ໂດຍ. ຄຸເພີ່ມ. ດີໃຈອ້າຍເອີຍ. ດີໃຈບໍ່? ດີໃຈ. ອັນນີ້ເປັນຂອງແມ່ທ່ອນແກ້ວເດີ. ໂດຍ. ທາງ USA ເນາະ. ດຽວກໍມາຮອດແລ້ວແຫຼະພີ່ນ້ອງເອີຍເນາະ. ໂດຍ. ແລ້ວເພາະວ່າເຮົາໃຊ້ອັນຈ້າງວານອັນ ທາງອັນເບົາແກ້ວສາວວັນຢູ່ເດີ. ໂດຍ. ເອົາມາສົ່ງນີ້ແຫຼະເນາະ. ໂດຍ. ພີ່ນ້ອງເອີຍ ດີໃຈຫຼາຍໆ. ເປັນຈັ່ງໃດ ດີໃຈບໍ່? ດີໃຈ. ໂດຍ ໂອ້ ດີມົກດີໃຈ. ໄປອັນນ່າ ໄປຫາຢູ່ຫາກິນຢູ່ບໍ່ມື້ນີ້? ບໍ່. ບໍ່ໄດ້ໄປເນາະ? ບໍ່ ມື້ຄືນນີ້ໄປເຍືອງຂຽດ. ອໍ ໄປກັບເອື້ອຍນ້ອງນີ້. ໄປກັບເອື້ອຍນ້ອງເຈົ້ານີ້. ໂດຍ. ເຈົ້າບໍ່ໄປກັບເອື້ອຍນ້ອງ? ນີ້ກໍໄປສອງຄົນ. ອໍ ເຂົາໄປກັບສອງຄົນເອື້ອຍນ້ອງ. ໂດຍ. ຄິດວ່າເຈົ້າ ບໍ່ມີປາເບັດ ໄປຢືມປາເບັດພໍ່ຂ້ອຍ. ອໍ ໄປຢືມພໍ່ແວັດ. ມື້ນີ້ໄດ້ເປັນຂອງຕົວເອງເດີ ສອງອັນເດີ. ໂດຍ. ມີບ່ອນສາດຢູ່ບໍ່ແຫຼະ? ບໍ່. ເອົາ ກະໄປຫາຂໍສາດນຳຊາວບ້ານນີ້ກໍໄດ້ເດີ ໂດຍ ຖ້າໄດ້ມາແລ້ວເດີ ໂດຍ. ພີ່ນ້ອງເອີຍ ໂອ້ ເຈົ້າໄປເຍືອງຂຽດກັບນ້ອງເນາະ ໄດ້ຫຼາຍຢູ່ບໍ່? ບໍ່. ພໍໄດ້ກິນເນາະ. ໂດຍ. ກິນເຂົ້າແລ້ວບໍ່ນີ້? ນີ້ຂຽດ ລູກຂ້ອຍໄປເຍືອງມື້ຄືນນີ້. ໂອ້ ພີ່ນ້ອງເອີຍ ໄດ້ຢູ່ໄດ໋ນີ້ເນາະ. ໂດຍ. ຫາຢູ່ຫາກິນເນາະ ໂອ້ ຄັກໆໆເນາະ ເອົາໄວ້ກິນເດີ. ໂດຍ. ພີ່ນ້ອງເອີຍ ອັນນີ້ວີພອນເນາະ ຊື່ເນາະ. ໂດຍ. ພອນເນາະນະ. ໂດຍ. ວີພອນ ແລ້ວກໍພອນເນາະ. ໂດຍ. ເຂັມພອນບໍ່ຕົວນີ້? ບໍ່ ນີ້ວີພອນ ລະຄອນຄຳ. ໂອ້ ຍາພອນ ສຸກສະດີ. ໂອ້ ວີພອນ ລະຄອນຄຳ ລະຄອນຄຳ. ອັນນ່າ ຍາພອນ ຍາພອນ. ໂດຍ. ຍາພອນ. ໂດຍ. ອໍ ລະຄອນຄຳ. ອັນນີ້ສຸກສະດີ ສຸກສະດີ. ໂອ້ ອັນນ່າ ມັນບໍ່ຢາກ ອັນນ່າ ຈື່ປານໃດພີ່ນ້ອງເອີຍ ຂໍໂທດນຳເດີ. ໂດຍ. ຂ້ອຍບໍ່ຊື່ລູກເຈົ້າເນາະ. ໂດຍ. ມື້ນັ້ນ ອັນນີ້ບໍ່ ສົ້ງທີ່ຊື້ໃຫ້ມື້ນັ້ນຫະ? ແມ່ນແຫຼະ. ເຈົ້າກໍໃສ່ຕອນນີ້ເນາະ. ໂດຍ. ບັດນີ້ມີເຈົ້າຂອງຮ້ານເພິ່ນກໍຝາກມາໃຫ້ອີກເດີ. ໂດຍ. ເຈົ້າຂອງຮ້ານ ເຈົ້າຂອງຮ້ານເພິ່ນກໍຝາກມາໃຫ້ອີກເດີ. ໂດຍ ສາທຸ. ເພິ່ນຝາກມາໃຫ້ຊຸມເຈົ້ານຳເດີ. ໂດຍ. ເຈົ້າຂອງຮ້ານບ່ອນເຮົາທີ່ໄປຊື້ເສື້ອຜ້າຫັ້ນແຫຼະເນາະ. ໂດຍ. ອັນເຂົ້າສານນີ້ ຄິດວ່າກິນຈັກມື້ນີ້ ຫ້າຄົນເຮົາກິນນີ້ ໄດ້ບໍ່? ເຫິງແລ້ວ. ເຫິງບໍ່? ໂດຍ. ກະວ່າຊິເຫິງເຕີບບໍ່? ເຫິງປະມານເປາະແລງພຸ້ນລະ. ຮະ? ປະມານ 2 ອາທິດ. ເປາະລ້ຽງນີ້ຄືຫຍັງນະ? ຂ້ອຍເວົ້າພາສາຂ້ອຍ. ເຈົ້າເວົ້າແນວໃດນະ? ເວົ້າໄປເປາະລ້ຽງ. ເປາະລ້ຽງນີ້ຄື ໂດຍ 2 ທິດປະມານນີ້ບໍ່? ຄັນເວົ້າພາສາລາວກໍ 2 ອາທິດ ປະມານນັ້ນເນາະ. ໂດຍ. ໂອ້ ບາດນີ້ເຮົາພາກັນເວົ້າພາສາລາວເດີ. ໂດຍ. ສອນລູກເດີ. ໂດຍ. ເວົ້າເນາະ ພີ່ນ້ອງເອີຍ ເພິ່ນກະສິ່ງທີ່ຢາກໄດ້ທີ່ສຸດກະຄືເຂົ້າສານນຳແດ່ເນາະ. ໂດຍ. ເຂົ້າສານມື້ນີ້ບໍ່ທັນໄດ້ຊື້ເດີ. ບໍ່. ມື້ໜ້າຈັ່ງຊິຊື້ເຂົ້າມາໃໝ່ອີກເດີ. ໂດຍ. ຖ້າມີງົບປະມານອີກເນາະ. ປົກກະຕິນີ້ ຖ້າເຮົາໄປຂຸດຂຽດນີ້ກໍຊິໄດ້ຫຼາຍເນາະ. ກະຫຼາຍ. ຂຸດຂຽດ ມີແຕ່ຂຸດຂຽດກິນຊີ້ແຫຼະເນາະ ແຕ່ລະມື້ເນາະ. ຂ້ອຍລືມ ມີເຫົາຢູ່ບໍ່ເດັກນ້ອຍນະ? ເຮົາລືມຊື້ຫວີມາໃຫ້. ບໍ່ມີເນາະ. ຈີ່ນະ. ອັນທີ່ເຮົາປາຢາ ຈີ່ ຈີ່ ບໍ່ ບໍ່ມີ. ບໍ່ມີຈີ່. ບໍ່. ກໍຄືເຫັນໄຂ່ມັນຫະ ເຕັມຫົວເລີຍ. ບໍ່ ບໍ່ແມ່ນອັນນີ້ ໄຂ່ຈີ່ແຫຼະນະ. ເອົາມາເບິ່ງດູ ບໍ່ແມ່ນແນວໃດ. ເອົາເບິ່ງ ຂາວໆນີ້ ບໍ່ແມ່ນບໍ່ນະ? ບໍ່ ບໍ່ແມ່ນອັນນີ້. ແມ່ ອາໄຈ. ແມ່ນຫຍັງອາໄຈ? ໂດຍ. ຮະ? ໄຂ່ເຫົານັ້ນນະ ແມ່ນນະ? ບໍ່ຮູ້ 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 ໃນໄຂ່ຈີ່ແຫຼະ. ໂດຍ. ເປັນຈັ່ງໃດໄດ້ໃສ່ເສື້ອໃໝ່ກັນເນາະ ໄດ້ປ່ຽນແລ້ວເນາະ. ງາມແລ້ວ ງາມແລ້ວເນາະ. ໂດຍ. ບັດນີ້ ແບບວ່າຊັກເດີ ຊັກເສື້ອຊັກຫຍັງໃຫ້ລູກເຈົ້າແດ່ເດີ. ໂດຍ. ຫຼືວ່າບໍ່ຊັກກໍສອນເຂົາ ເຂົາເປັນສາວແຫຼະ ຊັກເອົາໃຜເອົາມັນກໍໄດ້ເນາະ. ໄດ້ແຫຼະ. ສອນເຂົາຫວີຜົມ ອາບນ້ຳ ຊັກຜ້າເດີ. ຊັກເປັນຢູ່ບໍ່ເສື້ອຜ້າ? ເປັນແຫຼະ. ວີພອນ ເຈົ້າຊັກເປັນຢູ່ບໍ່ລູກ? ເປັນ ເປັນ ເປັນເນາະ. ໂດຍ. ເຂັມພອນຕົວນີ້ເນາະ. ໂດຍ. ຊັກເປັນຢູ່ບໍ່ເຂັມພອນ? ເປັນ ໄປໄດ້ ເປັນ ເປັນ ຊັກເສື້ອຜ້າໄດ້. ບັດນີ້ໄດ້ແລ້ວກະນຸ່ງຈັກມື້ ມື້ໜຶ່ງສອງມື້ແລ້ວກະຊັກເດີ. ເສື້ອຜ້າດຽວກະຟັງເບິ່ງ ກະຊິໄດ້ຊື້ເພີ່ມໃຫ້ເດີ. ຂອງເຈົ້າເດ້ສາ ອັນລະຄອນຄຳເນາະ. ບໍ່ ບໍ່ແມ່ນ. ຊື່ລາວຫັ້ນໃດ? ຊື່ສຸກສະດີ. ອໍ ສຸກສະດີ ໃສ່ລະຄອນຄຳຕົວໃດ? ນີ້ແຫຼະ. ຕົວນັ້ນວີພອນ ລະຄອນຄຳເນາະ. ໂດຍ. ຢາກລືມພີ່ນ້ອງເອີຍ ຂໍໂທດຂໍອະໄພນຳເນາະ. ໂດຍ. ຊື່ມັນມີຫຼາຍພະຍານເນາະ. ໂດຍ. ແບບລຽກຊື່ຍາວໆຊີ້ ອັນນີ້ເຂັມພອນເນາະ. ໂດຍ. ຮ້ອງສັ້ນໆກໍຊື່ພອນເນາະ. ໂດຍ. ທ້າວພອນ ຫຍັງປະມານນີ້ເນາະ. ທ້າວພອນ. ກິນເຂົ້າກັບຫຍັງມື້ນີ້ ໄດ້ແລ້ວບໍ່ ຂອງກິນ? ໄດ້ ກິນກັບຂຽດນີ້ແຫຼະ ແກງຂຽດ. ແກງຂຽດ. ໂດຍ. ອໍ ແກງຂຽດເນາະ. ອັນນີ້ຂ້ອຍ ລູກເອີຍ ໄປຫາຂຽດໃຫ້ ຊິໃຫ້ເຈົ້າ. ໂອ້ ບໍ່ເປັນຫຍັງດອກ ເອົາໄວ້ກິນໂລດ ມັນໜ້ອຍດຽວໜຶ່ງເດີ. ບໍ່ ຂ້ອຍນ້ຳໃຈເຈົ້າ. ໂອ້ ຢາກໃຫ້ນ້ຳໃຈເຮົາ. ໂດຍ. ໂອ້ ມື້ນັ້ນເຈົ້າກໍໃຫ້ແລ້ວ. ຄິດເຖິງເຈົ້າ. ໂອ້ ໂດຍ ບໍ່ໄດ້ມາ ມື້ວານນີ້ກໍຄາວຽກເດີ. ໂດຍ. ບໍ່ໄດ້ເຂົ້າມາເນາະ. ໂດຍ. ອ້າວ ພີ່ນ້ອງເອີຍ ກໍຊິໄດ້ ອັນນ່າ ມອບເຂົ້າຂອງໃຫ້ເພິ່ນຈາກແມ່ທ່ອນແກ້ວ ພີ່ນ້ອງເອີຍເນາະ ທາງອັນ ໂດຍ ເພິ່ນກຳລັງເດີນທາງຊິມາຮອດເດີ. ໂດຍ ສາທຸ. ໂດຍ ຮອບໜ້າຊິມາແຈ້ງຂ່າວດີອີກເດີ. ໂດຍ. ຄຳວ່າມີເນາະ. ສາທຸ. ພີ່ນ້ອງເອີຍ ອັນນີ້ກະໃຊ້ງົບປະມານຂອງທາງແມ່ທ່ອນແກ້ວ ພີ່ນ້ອງເອີຍ ກະຊື້ເຂົ້າຂອງກະເບິດຢູ່ 2,300,000 ເນາະ. ໂດຍ. ແລ້ວກະ ເຂົາກະຊື້ອັນນ່າ ໝາກຖົ່ວ ໝາກແຕງເດີ. ໂດຍ. ປີ້ງໄກ່ສີ່ປີ້ງ ປີ້ງປາປີ້ງໜຶ່ງເນາະ. ໂດຍ. ກະພໍດີເບິດ 60,000 ເນາະ. ໂດຍ. ແລ້ວກະມື້ນີ້ກະຊິໄດ້ຈ່າຍຄ່າລົດເພິ່ນນຳແດ່ເນາະ ພີ່ນ້ອງເອີຍ. ໂດຍ. ເພາະວ່າມັນໄກເດ້ ທາງມາຮອດນີ້ ຄືວ່າ 5-6 ຫຼັກພຸ້ນເນາະ ຮອດບໍ່? ຮອດແລ້ວ. ໜ້າຈະເປັນ 6 ຫຼື 7 ຫຼັກພຸ້ນແຫຼະ. ປະມານ ຫົກ ເຈັດ ປະມານຫົກນີ້. ເອີ ຫົກເນາະ. ໂດຍ. ມີແຮງຂຶ້ນແລ້ວບໍ່? ໄດ້ມີເຂົ້າກິນນັ້ນນະ. ມີແຮງແລ້ວ ດີໃຈອ້າຍເອີຍ. ມີເຄື່ອງ ມີເຂົ້າກິນ. ເອີ ມີແຮງຂຶ້ນເນາະ. ມີແຮງຂຶ້ນ. ໂຕງວດກ່ອນຫາ ເປັນຂອງທາງອັນແມ່ຕູ້ນົງເດີ. ໂດຍ. ຄຳບຸນເຮືອງກັບພໍ່ຕູ້ບຸນຈັນ ຄຳບຸນເຮືອງເດີ ໂຕກ່ອນນະ. ໂດຍ. ແລ້ວກໍແມ່ຕູ້ USA ເດີ. ໂດຍ. ເພິ່ນກໍເບິດ 5 ລ້ານພຸ້ນເດ້. ໂດຍ. 5,700,000 5,800,000 ພຸ້ນ ລວມເບິດເດີ. ສາທຸ. ແຕ່ຮອບນີ້ກໍເບິດ 2 ລ້ານເດີ. ໂດຍ. ຂອງແມ່ທ່ອນແກ້ວເດີ ໂຕນີ້. ໂດຍ. ແມ່ທ່ອນແກ້ວ USA ຄືເກົ່າເດີ. ໂດຍ. ໂດຍ ເພິ່ນກໍວ່າ ຊຸມເຈົ້າຂາດແຄນອີ່ຫຍັງແດ່ ເພິ່ນກໍຖາມເນາະ ເຮົາກໍຊື້ເປັນຖ້ວຍເດີມື້ນີ້ເດີ. ໂດຍ. ຖ້ວຍ 50 ກວ່າໃບພຸ້ນ. ໂດຍ. 2 ໂລ ເຮົາຊື້ຖ້ວຍ ແລ້ວກໍບ່ວງ ຖ້ວຍ ຖ້ວຍກໍສອງອັນ. ເອີ ນັ້ນແຫຼະ ຜູ້ທີ່ຊື້ມາໃຫ້ເລີຍມື້ນີ້ ເຫັນເຈົ້າບໍ່ມີເດີ. ໂດຍ. ຜ້າກໍບໍ່ມີເນາະ. ບໍ່ ນີ້ແຫຼະ ບໍ່ມີ ອັນດຽວນີ້. ວັນນີ້ໄປອາບນ້ຳໃນໃສນີ້? ອາບນ້ຳຢູ່ເດາະບາດານນີ້. ອໍ ນ້ຳບາດານໃນນີ້ເນາະ. ໂດຍ. ອໍ ອາບໄດ້ຢູ່ບໍ່? ບັດນີ້ບໍ່ໄດ້ໄປອາບບ່ອນນ້ຳສ້າງເນາະ. ອາບໄດ້. ເຂົາບໍ່ໄດ້ຮ້າຍເນາະ. ບໍ່. ເຮົາຂໍນຳນາຍບ້ານໃຫ້ແລ້ວເດີ. ໂດຍ. ອາບແລ້ວເດີ. ໂດຍ. ເດີນ້ຳບາດານ. ນ້ຳບາດານ. ອໍ ເດີບາດານ. ໂດຍ. ເດີນີ້ຄືນ້ຳເນາະ. ເດີນີ້ຄືນ້ຳ. ບັດບາດານເດ້ຊະ ກໍຮ້ອງບາດານຄືກັນເນາະ. ໂດຍ. ເອົາ ກະມີອັນຂ່າວດີມື້ນີ້ກໍໄດ້ເນາະ. ໂດຍ. ກໍໄດ້ເຂົ້າຂອງພີ່ນ້ອງເອີຍ ທາງວາລາກໍມຸ່ງໜ້າມາກ່ອນ ແລ້ວກໍມານີ້ແຫຼະ ມາແຈ້ງຂ່າວໃຫ້ເພິ່ນ ກໍດີໃຈກັນໃຫຍ່ເລີຍ ຊິໄດ້ເຂົ້າຂອງເພີ່ມ. ດີໃຈ. ເນາະ ກໍມີສຽມມີພ້າແດ່ ເຮົາຊື້ມາໃຫ້ເດີ. ໂດຍ. ສຳຄັນທີ່ສຸດກໍຄືເຈົ້າຢາກໄດ້ອັນໂຊລາເຊວກໍໄດ້ແລ້ວ ແລ້ວກະອັນນ່າ ຫົວແບັດນະ. ໂດຍ. ຫົວແບັດກໍບໍ່ມີບໍ່? ແຕ່ເຈົ້າວ່າແຕ່ກີ້ ບໍ່ມີ. ເອີ ນັ້ນແຫຼະ ກໍຄືຫົວໂຄມຫັ້ນແຫຼະ. ໂດຍ. ຫົວແບັດເນາະ. ໂດຍ. ແຕ່ກີ້ເຈົ້າວ່າຫົວແບັດກໍບໍ່ມີເນາະ. ເຮົາກໍຊື້ໃຫ້ສອງອັນເນາະ. ໂດຍ. ສົມໃຈຢາກໄດ້ບາດນີ້. ຢາກໄດ້. ສົມໃຈແຮງເນາະ. ໄດ້. ຫຶ? ຢາກໄດ້ ມີແຮງລະ. ເອີ ມີແຮງແລ້ວຢາກໄດ້ເນາະ. ໂດຍ. ເອີ ສົມໃຈແລ້ວຫວາ? ໂດຍ. ສົມໃຈເຮົາຢາກໄດ້ແລ້ວຫວາ? ດີໃຈແລ້ວ. ມາລູກເອົາກໍອາຍ. ໂດຍ ໂດຍ ໂດຍ. ດີໃຈນຳຄືກັນເດີ. ໂດຍ. ດີໃຈນຳທຸກຄົນເດີ. ໂດຍ. ໂດຍ. ສູ້ໆຕໍ່ໄປເດີ. ມື້ແລງຊິອອກຫາເຍືອງຂຽດບໍ່ແລະ? ໄດ້ໂຄມໃໝ່. ຄັນກໍໄດ້ກໍເຈົ້າໄປແຫຼະ ລູກຂ້ອຍບໍ່ຍາກ. ເອີ ລູກໄກ ລູກເຈົ້າໄປ. ໂດຍ. ບໍ່ແມ່ນຂ້ອຍໄປ. ບໍ່ ຂ້ອຍວ່າບໍ່ໄດ້ໄປນຳລູກໄປ. ບໍ່ ຄຳໄດ້ແຫຼະ ອັນ ຄັນໄດ້ກໍມື້ແລງກໍຂ້ອຍໄປ. ເອີ ນັ້ນແຫຼະ ຖືກຕ້ອງແຫຼະ ບໍ່ແມ່ນວ່າຂ້ອຍໄປເນາະ. ໂດຍ. ເຈົ້າວ່າເຈົ້າໄປ ຂ້ອຍບໍ່ໄດ້ໄປນຳເຈົ້າດອກ. ບໍ່ ຂໍໂທດເດີ ຜິດແລ້ວ ຂ້ອຍເວົ້າ. ຄັນໄດ້ແລ້ວເຈົ້າໄປ. ໂອ້ຍເນາະ ພີ່ນ້ອງເອີຍ. ຂໍໂທດຂໍອະໄພເດີ ຂ້ອຍຜິດ. ໂດຍ ບໍ່ເປັນຫຍັງດອກ. ຄັນໄດ້ແລ້ວ ຂ້ອຍກໍຊິໄປເຍືອງກັບລູກຂ້ອຍຊີ້. ໂດຍ. ໂດຍ ໂດຍເນາະ ດີໃຈຫຼາຍເນາະ. ດີໃຈຫຼາຍອ້າຍ. ອັນນີ້ດີໃຈຈົນເວົ້າຫຍັງບໍ່ຖືກພຸ້ນແຫຼະເນາະ. ແມ່ນບໍ່? ຖືກແລ້ວ. ດີໃຈແລ້ວ. ດີໃຈເນາະ ຈົນເວົ້າຫຍັງບໍ່ຖືກແມ່ນບໍ່? ຈົນຢາກໄຫ້ຢູ່ແລ້ວແມ່ນບໍ່? ນ້ຳຕາກຳໜ່ວຍເລີຍ ດີໃຈ. ເຄີຍມີຄົນມາຊ່ອຍຢູ່ແບບຊີ້ບໍ່? ບໍ່. ແຕ່ລະເທື່ອນີ້ ໄປຫາເຂົ້າກິນລຳບາກຢູ່ບໍ່? ລຳບາກນີ້ແຫຼະອ້າຍເອີຍ ຂ້ອຍໄປຂໍ ບ້ານໃຫ້ ບ້ານກໍບໍ່ໃຫ້ເຂົາ. ມັນເຈົ້າເວົ້າໄປ ເວົ້າຂ້ອຍ ເຈົ້າກໍບໍ່ໃຫ້ ມາໃຫ້ເຮັດນາ ຂ້ອຍໄປຢາກເຮັດ ແລ້ວຂ້ອຍບໍ່ມີນາ. ອໍ. ໄປເອີດເອົາ ເນາະ. ເຈົ້າເວົ້າກໍທຸກປີ ທຸກປີ ມັນໄປຂໍເຂົາ. ຂ້ອຍນີ້ເວົ້າເຈົ້າ? ບໍ່ ເຂົາເອົາ ຄົນຢູ່ບ້ານ. ໂອ້ ຄົນຢູ່ບ້ານເວົ້າ. ໂດຍ. ຄືວ່າເຈົ້າເວົ້າ. ບໍ່. ເນາະ ອໍ ເຂົາເຈົ້າເວົ້າ. ໂດຍ ເຂົາເຈົ້າເວົ້າໃສ່ເຈົ້າ. ໂດຍ. ວ່າໄປຂໍເຂົ້າທຸກປີ ທຸກປີ. ໂດຍ. ບໍ່ຂໍເຮັດຈັ່ງໃດ ເຮົາບໍ່ມີໄຮ່ມີນາເນາະ. ຂ້ອຍບໍ່ມີນາກໍເຮັດແນວໃດ ນຳໄປຂໍຢູ່ບ້ານນີ້ແຫຼະ. ບ່ອນກໍໃຫ້ ບ່ອນກໍບໍ່ໃຫ້ເຂົາ. ຍາມນີ້ກິນສະບາຍຂຶ້ນບໍ່ຍາມນີ້? ໄຄແນ່ບໍ່? ບໍ່ໄດ້ໄປຂໍເນາະ. ໄຄແນ່. ບໍ່ໄດ້ໄປຂໍບັດນີ້ເນາະ. ບໍ່ ຈົນຂ້ອຍດີໃຈອ້າຍເອີຍ ຈົນນອນມື້ຄືນນີ້ຈົນດີໃຈ ຈົນຄິດຮອດແມ່ຕູ້ພໍ່ຕູ້. ທີ່ຊ່ອຍຫັ້ນໃດ. ໂດຍ. ຊ່ວຍເຫຼືອຂ້ອຍກໍຈົນຂ້ອຍຈົນຄິດຮອດ. ຄິດຮອດ ນອນມື້ນີ້ຈົນບໍ່ໄດ້ຫຼັບ ເນາະ. ໂອ້ ໂດຍ ເຮົາດີໃຈແຮງ ເຮົາຈົນຕື່ນເຕັ້ນ ດີໃຈນອນຈົນບໍ່ຫຼັບເນາະ. ໂດຍ. ປາດໂທ້ ຄິດຮອດພໍ່ຕູ້ແມ່ຕູ້ອີກ. ໂດຍ. ທີ່ຊ່ອຍຫັ້ນໃດ. ໂດຍ. ປາດ ພີ່ນ້ອງເອີຍເນາະ ຈະແມ່ນຊາດເພິ່ນດີໃຈຫຼາຍ ເຮົາກໍດີໃຈຄືກັນເດີ ທີ່ໄດ້ຊ່ອຍເຈົ້າເດີ. ໂດຍ ສາທຸ. ສາທຸເດີ ມີຢູ່ມີກິນແຫຼະເນາະ ບັດນີ້ ໄຄແນ່ ສູ້ໆເດີ. ໂດຍ. ອົດເອົາເດີ ເປັນກຳລັງໃຈໃຫ້. ແນມຫຍັງນະ? ແມ່ນແຫຼະ. ວ່າແນມຫຍັງ? ໂອ້ ລົດເພິ່ນມາແລ້ວພີ່ນ້ອງ. ໂດຍ. ພຸ້ນ ທັງລົດຂົນສົ່ງເພິ່ນມາແລ້ວ. ດີໃຈເດ້ອ້າຍເອີຍ. ດີໃຈແຮງເພິ່ນວ່າ. ພຸ້ນ ມາສົ່ງເຄື່ອງເພິ່ນ. ຂ້ອຍທຸກຂ້ອຍຍາກ. ເນາະ ດີໃຈແຮງ ບັດນີ້ເຫັນລົດສົ່ງເຄື່ອງມາແລ້ວ. ໂດຍ. ແມ່ຕູ້ພໍ່ຕູ້ຊ່ອຍຂ້ອຍ ຂ້ອຍທຸກຍາກ. ຈົນດີໃຈ. ໂດຍ ໂດຍ ໂດຍ. ເອົ້າ ອັນນ່າ ຈັກໜ້ອຍຊິມີຂ່າວດີນຳພໍ່ຕູ້ອີກ ກັບແມ່ຕູ້ອີກເດີ. ໂດຍ. ອັນນີ້ກໍເປັນຂອງແມ່ທ່ອນແກ້ວເດີ. ໂດຍ. ອັນນີ້ຜູ້ໃໝ່ເດີ. ໂດຍ. ໄປຮັບເອົາເຄື່ອງບັດນີ້ ໄປ ລົງມາເບິດທຸກຄົນໄປ. ເຄື່ອງມາຮອດແລ້ວ. ໄປລູກໄປ ໄປຮັບເຄື່ອງ. ໄປຮັບເອົາເຄື່ອງ ລົງມາ. ເອົາ ໄປ ໄປບັດນີ້. ນີ້ພີ່ນ້ອງເອີຍ ປາດໂທ້ ນີ້ ເອົາ ບາດນີ້ນີ້ ດຽວເອົາຂອງກິນຫິ້ວໄວ້ກ່ອນ ຊິມອບໃຫ້ເພິ່ນນຳຫຼັງນີ້ ພີ່ນ້ອງ ຂອງກິນ ເອົາເດີນີ້ ນີ້ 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 ຂອງກິນນີ້ເດີ. ໃຫ້ປ້າ ໃຫ້ເຈົ້າຫັ້ນແຫຼະ. ຂອບໃຈຫຼາຍໆ. ໂດຍ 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 ໂດຍ. ບາດນີ້ນີ້ແມ່ນເບິດແລ້ວນີ້ ຮຸບໄປພຸ້ນ ເອົາໄປເຮືອນເຈົ້າພຸ້ນ. ໄປນີ້ຕະກ້ານີ້ມາໂຈມເອົາ ນີ້ນະ ຕາຢອດອີກ. ໂຊລາເຊວຕິດຕັ້ງເລີຍກໍໄດ້ຈັກໜ້ອຍເນາະ. ດຽວຊິຕິດຕັ້ງໃຫ້. ຕະກ້າ ຍົກໄປໝົດເລີຍນີ້ ຍົກໄປເລີຍ ຂອງເຈົ້າແຫຼະນີ້. ນີ້ຜ້າໃໝ່ ນີ້ພີ່ນ້ອງເອີຍ ຊື້ໃຫ້ເພິ່ນ. ເອົາໄປຫັ້ນເດ. ມາ ວ່າຊິຖືຊ່ອຍນີ້ ຮະ ເອົາແນ່ຜ້າຫົ່ມນີ້. ຫົ່ມບໍ່ເອົາບໍ່ຊັ້ນ? ບໍ່ເອົາ. ບໍ່ເອົາວ່າຊັ້ນ. ເອົາລະວ່າເຂົາເອົາມາໃຫ້ ຊິບໍ່ເອົາແນວໃດ? ເກັບໄປເນາະ. ບໍ່ເອົາ ເພາະວ່າ ບໍ່ເອົາ ຄືວ່າເພິ່ນເວົ້າວ່າ ບໍ່ ຊິເອົາຢູ່ ວ່ານີ້ນະ. ເວົ້າຜິດວ່າບໍ່ເອົາ. ນີ້ພີ່ນ້ອງເອີຍ. ນອນຈົນບໍ່ຫຼັບ ດີໃຈເພິ່ນວ່າ ຕື່ນເຕັ້ນແຮງເນາະ. ເອົາ ນີ້ຜ້າເດີ. ໂດຍ. ຂຶ້ນໄປບັດນີ້ ຂອບບຸນຂອບຄຸນທາງອັນແມ່ທ່ອນແກ້ວເດີ. ໂດຍ. ພີ່ນ້ອງເອີຍ ເອົາອອກມາດູ ໂຊລາເຊວ ເອົາອອກມາເບິ່ງ. ນີ້ ອັນນີ້ເດີ ຜ້າຂົນໜູເດີນີ້. ມີກັນຢູ່ບໍ່ນີ້ ຜ້າຂົນໜູນີ້? ບໍ່ ບໍ່ມີ. ບໍ່ມີ. ໂດຍ. ບໍ່ມີກໍຊື້ໃຫ້ແຫຼະ. ເອົາ ລອງແກະເບິ່ງດູ. ອັນໃໝ່ໆໝົດເລີຍໄດ໋ນີ້ ບໍ່ໄດ້ມີຂອງເກົ່າໄດ໋. ຫັ້ນ ແກະເອົາຈາກຊຸບໃໝ່ໆເລີຍ. ງາມບໍ່? ຮະ? ໂອ້ ອັນບັກໃຫຍ່ເນາະ. ເອົາ ນີ້ໃຫ້ລູກສາວຄົນກົກເດີ. ເອົາ ເອົາ ເພິ່ນກໍຊີກເບິ່ງ. ງາມບໍ່? ງາມຢູ່ບໍ່? ງາມເນາະ. ງາມຢູ່. ເອົາ ບັດນີ້ສິ້ນນີ້ ສິ້ນເຈົ້ານີ້. ນີ້ ໂອ້ຍ ນີ້ໆ ໂຕເດັດເລີຍ ນີ້ໆ ທີ່ເຈົ້າຢາກໄດ້ນີ້ ເຫັນບໍ່ນີ້? ອັນລະ 150,000 ພຸ້ນເດ້ນີ້ຫາ. ໂດຍ ແກະເບິ່ງດູ ແກະເບິ່ງ ແກະເບິ່ງ. ອໍ ໂທ້ ງາມອີ່ຫຼີ. ງາມຢູ່. ງາມບໍ່? ງາມຢູ່ບໍ່? ງາມ. ໂອ້ ເອົາເບິ່ງດູບັດນີ້. ນີ້ເດີ ສາຍສາດມັນເດີນີ້. ໂດຍ ນີ້ກັບໂຕນີ້ເດີ. ໂອ້ ເດ້. ອໍ ພີ່ນ້ອງເອີຍ ອັນລະ 150,000 ພຸ້ນ ໜັກກໍໜັກເນາະ. ນີ້ ອໍ ຄັກບໍ່? ພຸ້ນ ຍັງເຫັນຮອດກາງເວັນກໍຍັງອັນນັ້ນພຸ້ນເນາະ ຮຸ່ງເລີຍພຸ້ນ. ອໍ ພຸ້ນເນາະ ນີ້ ເຫັນຮອດຂີ້ໄຄພຸ້ນເນາະ. ເອົາ ເອົາ ບັດນີ້ ເອົາໄວ້ເດີ. ໂຊລາເຊວໂຕນີ້ເດີ. ອໍ 500,000 ພຸ້ນເດ້ນີ້. ງາມບໍ່? ງາມ. ຊິໄດ້ໄຕ້ຮຸ່ງແລ້ວມື້ແລງເນາະ. ໂດຍ. ເອົາ ບັດນີ້ ອັນນ່າ ເອົາ ຂອບບຸນຂອບຄຸນອັນແມ່ທ່ອນແກ້ວໄວ້ບັດນີ້. ໂດຍ ນີ້ ເພິ່ນ ໂອ້ ເພິ່ນຊື້ອັນນີ້ໃຫ້ອີກນີ້ ເຫັນບໍ່ນີ້? ກົບນີ້ ກົບອັນຢ້ານເຈົ້າໃສ່ອອກໄປຫາຢູ່ຫາກິນເດີ. ໂດຍ. ນີ້ໆ ເສື້ອຜ້ານີ້ ລອງຂີ່ເບິ່ງດູ ອັນທາງເຈົ້າຂອງຮ້ານເພິ່ນໃຫ້ຫາ ເຈົ້າຂອງຮ້ານຂາຍເຄື່ອງເພິ່ນໃຫ້ ລອງເອົາມານຸ່ງດູ ໃຜໃສ່ໄດ້ແດ່ຫາ. ໂອ້ ໂຕນີ້ໃຜໃສ່ໄດ້ແດ່ນີ້? ນີ້ໃສ່ໄດ້. ອັນ ເອົາແບ່ງກັນ ແບ່ງກັນ ແບ່ງດູ ເອົາແບ່ງເບິ່ງ. ໂຕນີ້ເດ້ສະ ໂຕເສື້ອລາຍຫັ້ນເດ້ ໂຕນີ້ເດ້ ໃຜໃສ່ໄດ້ໂຕນີ້? ໄດ້ແຫຼະ. ເຂັມພອນ ເອົາເລີຍ ງາມ. ເອົາເບິ່ງອີກດູ. ໂອ້ ມີສາມໂຕເນາະ. ໂດຍ. ເອົາ ອັນນີ້ເດີ ແນວແຂນເສື້ອຜ້າເດີ ອັນນີ້ ໂດຍ ສີ່ອັນ ອັນລະ 25,000 ນີ້. ນີ້ ຄົກ ອັນນີ້ ນີ້ເດີ ນີ້ ນີ້ຄົກເນາະ. ໂດຍ ບັກໃຫຍ່ເລີຍ ບັດນີ້ ຖ້າຊິຕຳເນາະ ຕຳແລ້ວ. ຖ້າບໍ່ມີຄົກ ບໍ່ມີຄົກພໍດີເລີຍ. ບໍ່ ໂຕມັນແຕກກະຖິ້ມເອົາເດີ. ພີ່ນ້ອງເອີຍ ຜ້າ ຜ້າກໍມີ. ອັນນີ້ ເອົາ ຂອງຢູ່ຂອງກິນບັດນີ້ ແບ່ງໃຫ້ລູກກິນເດີ. ໂດຍ. ນີ້ ບ່ວງກໍມີເດີ ບ່ວງເດີ. ນີ້ ບ່ວງ ບ່ວງນີ້ ເອົາ ແລ້ວກະສາກນີ້ເນາະ. ເອົາ ຄົກສາກນີ້ ແລ້ວກະຕະກ້ານີ້ສອງໜ່ວຍເດີ. ສຽມອີກນີ້ ພີ່ນ້ອງເອີຍ ນີ້ ນີ້ ສຽມ ເຫັນບໍ່? ສຽມກໍມອບໃຫ້ເພິ່ນແລ້ວ ພີ່ນ້ອງເອີຍ. ເບິ່ງບາດນີ້ ຖ້ວຍ ຖ້ວຍຈັກໃບນີ້ ເບິ່ງນີ້ ເບິ່ງ ເບິດນີ້ 80 ອັນນີ້ ສອງ ສີ່ ຫົກ ແປດ 10 12 ໂຫຼໜຶ່ງເນາະ. ໂດຍ ພໍດີ 24 ໃບເດີນີ້. ເອົາ 2 ໂຫຼໃຫ້ເຈົ້າ ເອົາອອກມາໃສ່ທີລະອັນເດີ ຫຼືວ່າທີລະສອງອັນກໍໄດ້ເນາະ. ຄຸນຳເດີ ຫາບນ້ຳ. ໂດຍ. ຫາບມາໃສ່ກະຖັງໄວ້ເດີ. ເອົາຄົນລະຫາບ ມື້ນັ້ນໄດ້ຫາບໜຶ່ງເນາະ. ເອົາ ເປັນຈັ່ງໃດບາດນີ້ ຄວາມຮູ້ສຶກ ບາດນີ້ພີ່ນ້ອງ ເປັນຈັ່ງໃດບາດນີ້ ຄວາມຮູ້ສຶກເດ້ບາດນີ້? ດີໃຈຫຼາຍ ໆ. ສູ່ເຈົ້າເດ້ສະ? ດີໃຈຫຼາຍ ໆ. ໂດຍ ເຈົ້າເດ້ສະ? ດີໃຈຫຼາຍໆ. ດີໃຈເບິດພີ່ນ້ອງເອີຍເນາະ. ອັນນີ້ຄືຂອງແມ່ທ່ອນແກ້ວເດີ. ໂດຍ. ຈາກ USA ເດີ. ໂດຍ. ເພິ່ນຝາກມາ 200 ດອນລາເດີ. ໂດຍ. ຄື 4,250,000 ເນາະ. ໂດຍ. ຜູ້ທີ່ເຮົາຊື້ອັນນີ້ ຊື້ເຂົ້າຂອງນີ້ ເບິດຢູ່ 2,360,000 ເດີ. ໂດຍ. ແລະຊື້ອັນນ່າ ຂອງຢູ່ຂອງກິນເດີ. ໂດຍ. ນີ້ໃຫ້ເຈົ້າກະອັນນ່າ 60,000 ເນາະ ກໍພໍດີເປັນ 2,400,000 ກັບອັນ 10,000 ກີບເນາະ. ໂດຍ. ແລ້ວກະຊິໄດ້ຈ່າຍຄ່າລົດເພິ່ນອີກເດີມື້ນີ້ເດີ ອີກປະມານ 300,000 ເນາະ. ໂດຍ. 350,000 ເນາະ. ໂດຍ. ແລ້ວກະໄກ່ ເອົ້າ ພີ່ນ້ອງເອີຍ ມື້ນີ້ກະຊິໃຫ້ຊຸມເຈົ້າເດີ. ໂດຍ. ຂອບມົກຂອບໃຈ ຫຼືວ່າຂອບບຸນຂອບຄຸນທາງອັນແມ່ທ່ອນແກ້ວເດີ. ໂດຍ. ເອົ້າ ຂອບໃຈເພິ່ນ. ສາທຸ. ສາທຸ. ໂດຍ. ບຸດນັ້ນນະ ຄຸຍປາຍກະ. ເອົ້າ ຂອບນະ ເວົ້ານຳຫຼັງຂ້ອຍເດີ. ໂດຍ. ແມ່ແກ້ວ. ເອີ ນັ້ນແຫຼະ ແມ່ຄຳແກ້ວ. ນ້ອງເອີຍ ເພິ່ນກໍອວຍພອນບໍ່ເປັນເດີ ເວົ້ານຳຫຼັງຂ້ອຍເດີ ເວົ້ານຳຫຼັງຂ້ອຍເດີ. ໂດຍ. ໄດ້ຍິນບໍ່? ເວົ້ານຳຫຼັງຂ້ອຍເດີ. ສາທຸຊິ. ໂດຍ. ເຈົ້າເດ້? ສາທຸ. ສາທຸ. ເວົ້ານຳຫຼັງຂ້ອຍບາດນີ້ເດີ. ອັນແມ່ທ່ອນແກ້ວວ່າຊິ. ແມ່ທ່ອນແກ້ວ. ເວົ້າໄດ້ໄໝ? ເວົ້າໄດ້ໄໝ? ເວົ້າພ້ອມກັນເລີຍ. ເອີ ເວົ້ານຳຫຼັງຂ້ອຍ. ປ້າ ພີ່ນ້ອງ ເອົາ ຂອບບຸນຂອບຄຸນ. ຂອບບຸນຂອບຄຸນແມ່ຄຳແກ້ວ. ໂດຍ. ຊ່ວຍເຫຼືອຂ້ອຍທຸກຍາກ. ໂດຍ. ໃຫ້ລ່ຳໃຫ້ລວຍ. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ໃຫ້ຢ່າມີ. ໂດຍ ສາທຸ. ສາທຸ ໃຫ້ໂຊກໃຫ້ໝານ. ສາທຸ. ໃຫ້ລ່ຳໃຫ້ລວຍເດີແມ່ແກ້ວ. ສາທຸ. ຊ່ວຍເຫຼືອຂ້ອຍກໍທຸກຍາກ. ໂດຍ. ສາທຸ. ສາທຸ. ຂອບຄຸນແມ່ແກ້ວ. ສາທຸເນາະ. ໂອ້ ພີ່ນ້ອງເອີຍ ແລກໆກໍວ່າຊິໃຫ້ເພິ່ນເວົ້ານຳຫຼັງເນາະ ເພິ່ນເວົ້າກ່ອນແລ້ວກໍຢ່າແລ້ວບາດນີ້ເນາະ. ໂດຍ. ບໍ່ເປັນຫຍັງເນາະ. ໂດຍ. ເອົ້າ ດີແຫຼະເນາະ. ດີໃຈ ແລ້ວ ດີໃຈຫຼາຍ. ແມ່ແກ້ວຊ່ວຍເຫຼືອຂ້ອຍທຸກ ສາທຸເນາະ. ສາທຸ. ບຸນແມ່ແກ້ວ. ເອີ ພີ່ນ້ອງເອີຍ ເອົ້າ ເພິ່ນກໍເວົ້າກ່ອນແຫຼະພີ່ນ້ອງເອີຍ ກໍທີແລກກໍຊິໃຫ້ເພິ່ນເວົ້ານຳຫຼັງເນາະ ຖືວ່າເພິ່ນກໍພໍເວົ້າໄດ້ຢູ່ເນາະ. ໂດຍ. ລູກຂ້ອຍບໍ່ເປັນຄວາມລາວ. ເອີ ແມ່ແກ້ວເອີຍ ຂໍໂທດຂໍອະໄພເດີ. ໂດຍ ບໍ່ເປັນຫຍັງເນາະ. ສາທຸແມ່ແກ້ວ ຊ່ວຍເຫຼືອຂ້ອຍກໍທຸກຍາກຄືກັນ. ໂດຍ. ສາທຸເດີແມ່ແກ້ວ ຢ່າເຈັບຢ່າໄຫ້ ຢ່າໄຂ້ຢ່າມີ ຂ້ອຍບໍ່ເປັນຄວາມລາວ ຂໍໂທດຂໍອະໄພເດີ. ໂດຍ. ໂດຍ ບໍ່ເປັນຫຍັງເນາະ. ສາທຸ. ໂດຍ ໂດຍ ໂອ້ຍເນາະ ພີ່ນ້ອງເອີຍ ຂໍໂທດນຳຫຼາຍໆ ເພິ່ນເວົ້າບໍ່ເປັນປານໃດພີ່ນ້ອງເອີຍເນາະ. ລູກເຕົ້າກໍເວົ້າບໍ່ຄ່ອຍເປັນເນາະ. ບໍ່ເປັນ. ພີ່ນ້ອງເອີຍ ເພິ່ນກໍເວົ້າສ່ຳທີ່ເພິ່ນເວົ້າໄດ້ເນາະ. ທາງວາລາກໍຕ້ອງຂອບບຸນຂອບຄຸນເນາະ ທາງອັນແມ່ທ່ອນແກ້ວ ພີ່ນ້ອງເອີຍ ທີ່ອຸປະຖຳຄ້ຳຊູຄອບຄົວອັນສີ່ແມ່ລູກເນາະ. ຄືເຈົ້າອັນເອື້ອຍຫຍັງນະ ຊື່ຈັ່ງໃດ? ຊື່ເຈົ້າຫະ? ຊື່ຂ້ອຍ. ໂດຍ. ຊື່ລີ. ໂອ້ ທາງສາວລີເພິ່ນ ພີ່ນ້ອງເອີຍ ຄອບຄົວເພິ່ນກະເວົ້າລາວບໍ່ເປັນເນາະ ກໍຕ້ອງຂໍໂທດຂໍອະໄພນຳແມ່ເພິ່ນເນາະ. ເອົາ ຂໍໃຫ້ທັງແມ່ຜູ້ທີ່ຊ່ວຍເຫຼືອຄອບຄົວນີ້ ກໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ. ຂໍໃຫ້ແມ່ທ່ອນແກ້ວ ອັນນ່າ ປະສົບແຕ່ຄວາມສຳເລັດເນາະ ໃນໜ້າທີ່ການງານ ຈະເລີນໃນສິນໃນທຳ ຈະເລີນໃນໜ້າທີ່ການງານເນາະ. ບຸນຮັກສາເທວະດາຄຸ້ມຄອງເດີແມ່ ສາທຸ ສາທຸ. ເອົາ ໂອເຄ ພີ່ນ້ອງເອີຍ ໂອເຄ ດີມົກດີໃຈນຳສູ່ເຈົ້າເນາະ. ໂດຍ ດີມົກດີໃຈແລ້ວ. ໂດຍ ໂດຍ ດີໃຈແລ້ວ. ໂດຍ. ສາທຸ. ໂດຍ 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 ພີ່ນ້ອງເອີຍເນາະ. ເອົ້າ ບໍ່ລາກະດີໃຈພີ່ນ້ອງເອີຍ ມື້ນີ້ເນາະ ກໍໄດ້ໃຊ້ງົບປະມານຂອງທາງແມ່ທ່ອນແກ້ວເນາະ. ອັນໃນເງິນສ່ວນທີ່ເຫຼືອນີ້ ອັນນ່າ ດຽວເຮົາຊິໂທບອກເພິ່ນ ແລ້ວກະ ອັນນ່າ ພູດຄຸຍກັບເພິ່ນ ເພື່ອໃນແນວຈຳເປັນມື້ໜ້າເດີ. ໂດຍ. ວ່າໃຊ້ໄປຢູ່ 2 ລ້ານ ມັນຍັງເຫຼືອຢູ່ລ້ານກວ່າໆເດີ. ໂດຍ. ຍັງຊິເຫຼືອຢູ່ລ້ານປາຍ ລ້ານກວ່າໆ ເງິນ 4 ລ້ານ 2 ແສນ ພີ່ນ້ອງເອີຍ. ແລະກະຊິໄດ້ໃຊ້ຄ່າລົດນຳແດ່ເນາະ ກໍຊິໄດ້ບອກເພິ່ນເດີ. ໂດຍ. ໂອເຄ ພີ່ນ້ອງເອີຍ ກະຊິໄດ້ຈ່າຍຄ່າລົດເພິ່ນນຳແດ່ເນາະ. ເອົ້າ ກ່ອນຊິໄດ້ຈົບຄລິບ ກະຊິໄດ້ມອບຄ່າເດີນທາງ ຫຼືວ່າຄ່າໂຊເຟີລົດເດີ. ໂດຍ. ພໍດີເຄີຍໃຫ້ເພິ່ນ 350,000 ພີ່ນ້ອງເອີຍ ເຮົາກໍຈະໄດ້ເອົາໃຫ້ເພິ່ນ 300,000 ເນາະ 350,000 ເນາະ. ຊິໄດ້ຈ່າຍຄ່າລົດເພິ່ນກ່ອນພີ່ນ້ອງເອີຍ ຄ່າລົດບັນທຸກເພິ່ນ. ເອົາ ນັບເບິ່ງດູ 350,000. ໜຶ່ງ ສອງ ສາມ 350,000. ໂອເຄ ພີ່ນ້ອງເອີຍເນາະ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນຄລິບນີ້ພີ່ນ້ອງເອີຍເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ທາງວາລາກະຊິມາແຈ້ງຂ່າວດີເດີ ຄລິບຮອບໜ້າເນາະ. ເຮົາກະກ່ຽວກັບອັນທາງແມ່ຕູ້ນົງຄືເກົ່າເດີ ເພິ່ນຊິຝາກເງິນມາ ຊື້ເຂົ້າສານໃຫ້ເຈົ້າ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ແລະ ສະຫວັດດີເດີ ສາທຸ ບາຍບາຍ ພີ່ນ້ອງເອີຍ.